ຂອບໃຈ. ໂດຍ ຂອບໃຈ. ດີໃຈບໍ່? ດີໃຈ. ໂອ້ ຍັງຫຼາຍ ຍັງຫຼາຍ ບໍ່ຫວັ່ນ ຍັງວົງກົບ ປະຕູ ໂອ້ຍ ສັງກະສີ ໄມ້ສະຫຼະ ບໍ່ເຄິ່ງເດ້ນີ້ ບໍ່ເຄິ່ງ ປ້າຍຊື່ອັນເທົ່ານັ້ນແຫຼະເນາະ ໄປເດ້ ໂດຍ 500,000 ມີແຕ່ 600,000. ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງເນາະ V2 ຄືເກົ່າ ພີ່ນ້ອງເນາະ. ເອົ້າ ມື້ນີ້ທາງບ່າວເມກກໍຊິໄປອັບເດດເບິ່ງທາງເຮືອນນ້ອງບົວວັນ ເພິ່ນວ່າເພິ່ນຍໍມື້ນີ້ບໍ່? ໂດຍ ວັນສຸກເນາະ ກໍໜ້າຈະລຽບຮ້ອຍແລ້ວ ເພາະວ່າຕອນນີ້ກໍຊ່ວງບ່າຍເຮົາມາເນາະ ກໍຊິຊ້າແດ່ຈັກໜ້ອຍ ເພື່ອມາຮອດ ພີ່ນ້ອງເນາະ ໄກເຕີບ. ແຕ່ວ່າຢູ່ນີ້ກໍຊິມີຫຼາຍຄົນຢູ່ເຂົ້າມາ ທາງບ່າວສາຍເພິ່ນເນາະ ເປັນຜູ້ຄຸມຢູ່ພີ້. ລຽບຮ້ອຍ. ສະບາຍດີເດີ ສະບາຍດີ ສະບາຍດີ ລຽບຮ້ອຍເນາະ. ອ້າວ ສະບາຍດີ. ໂດຍ ໂດຍ ອ່ະ ໄອ້ເດ້ ຂອບໃຈ ລຽບຮ້ອຍແລ້ວ. ອ້າວ ໂດຍ ຂອບໃຈ. ເບິ່ງໂທລະສັບໄອ້ແດງ ໃສ ເບິ່ງໃຜນີ້ ບໍ່ໄລ່ ບໍ່ໄລ່ ມີຫຍັງ ເອົາມາຄຸຍນຳກັນເບິດຄູ່ຄົນນັ້ນແຫຼະ ບ່າວຕຽງ ເອົາ ກໍຄຸຍນຳກັນເບິດນັ້ນແຫຼະ ໂຕກໍຢູ່ນຳກັນ ເບິ່ງຄລິບເກົ່າ ບໍ່ໃຫ້ຄຸຍໃຫ້ຮູ້ເລື່ອງວ່າຈະເຮັດແບບໃດ ຍໍແລ້ວແຕ່ຈັກໂມງນີ້ ເວົ້າກັນຮູ້ເລື່ອງ ຈະໃຫ້ຄຸຍກັນນຳ 7 ໂມງ ໂອ້ ແຕ່ເຊົ້າ ແຕ່ເດິກ ແຕ່ເດິກອີ່ຫຼີລະ ແມ່ນ ເຮົາມາກໍຍັງບໍ່ທັນເຂົາ ບໍ່ທັນຊ້ຳ ເຂົາຍໍໃຫ້ເລີຍ ໂດຍ ເຂົາຍໍໃຫ້ລຽບຮ້ອຍ ມາກໍ 7 ໂມງຄືກັນແຫຼະ ທັນແຕ່ວ່າອັນນັ້ນແຫຼະ ເຂົາພາໄປວຽກນະຊ່ວງນີ້ ຄືຊິແມ່ນເນາະ ລົງໄຮ່ລົງນາເຂົາເດ້ ເຂົາແລ້ວວຽກແລ້ວງານ ເພິ່ນມາແຕ່ເດິກ ເພາະວ່າບ້ານນີ້ນີ້ຄັກ ເຂົາບໍ່ໄດ້ ເຂົາຮູ້ຈັກແລ້ວກໍແບບນັ້ນແບບນັ້ນ ກໍເຮັດເອງໂລດ ຮູ້ຈັກລະບົບ ຈັກລະບົບເນາະ. ເອົາເດີ ອົດເອດ ອົດເອດ ກ່ອນດີເນາະ ມັນຍັງບໍ່ທັນໄດ້ຄັກເດ້ ໃສ່ມາ ໃສ່ໝົດແລ້ວ ຈັ່ງຄັກ ຄັກ. ແປ້ງແລ້ວວ່າຕີນເສົານະ ຊື້ມາພຸ້ນແຫຼະ ປູຍັງແລ້ວພຸ້ນ ແປ້ງ ອໍ ນັອດຍັງແໜ້ນເນາະ ນັອດຈັບ ມັນມີ ເອົາບໍ່? ຊິໄດ້ຊ້ຳປູແລ້ວເນາະ ຫຼືວ່າເພິ່ນມີງົບແລ້ວເລີຍບໍ່? ໃສ? ເອົາສາຍຫັ້ນແຫຼະ ໝົດເລີຍ ໝົດລະ ມີແຕ່ທໍ່ປູນີ້ແຫຼະ ສ່ຳໃດຫຼັງຄາຍັງໄຄຢູ່ເນາະ. ໂດຍ ຍັງບໍ່ໄດ້. ໄດ້ຊ່ຳນີ້ກໍຖືວ່າເປັນຮູບເປັນຮ່າງແລ້ວນະ. ຄ່ອຍໄປເທື່ອລະໜ້ອຍ ພີ່ນ້ອງເອີຍ. ເປັນຫຼັງທີສາມຂອງບ້ານກັນດອນ. ເພິ່ນເຮັດຫຍັງ? ເປີດເພງເປີດລຳ. ເງິນດອງບໍ່? ແມ່ນຫຍັງ? ໄອ້ແດງ ເຮັດຫຍັງ? ທາງວ່າເຂົາເປີດນັ້ນຄືບໍ່? ມີງານ ສະຫຼອງບໍ່? ແມ່ນແລ້ວ ດຳນາແລ້ວກໍສະຫຼອງ. ໂອ້ ຂ້າເປັດຂ້າໄກ່ ນ້ອງໄປຊ່ອຍເດ້. ອໍ ນີ້ສັງສັນໜ້ອຍໜຶ່ງ ຕົ້ມໄກ່ຕົ້ມເປັດແລ້ວເນາະ. ຮັລໂຫຼ ກິນແລ້ວບໍ່ເຂົ້າ? ຫຶ? ເຂົ້າກິນຫຍັງ? ເຮັດຫຍັງ? ບໍ່ໄດ້ເຮັດຫຍັງ. ເບິ່ງຊ່າງ ເບິ່ງຊ່າງບໍ່? ໂດຍ. ດີໃຈບໍ່? ດີໃຈ. ທີ່ຢູ່ເຮືອນໃໝ່. ກິນແລ້ວບໍ່ເຂົ້າ? ກິນ. ໄດ້ຫຍັງກິນ? ກິນຊີ້ນ. ກິນຊີ້ນ. ໄດ້ບໍ່? ເວົ້າຫິວເຂົ້າ. ມີບໍ່ແນວກິນ? ບໍ່ໄດ້ຍໍເຮືອນຊອຍບໍ່ໃຫ້ກິນ. ມານຳຫຼັງລະວະ ບໍ່ໃຫ້ກິນດອກ. ເຮັດຫຍັງ? ນ້ອງໂບວັນ. ເດ້ ຕຳບັກຫຸ່ງ. ບັກຫຸ່ງກໍບໍ່ຫຼາຍ. ໝາກດົກເລີຍເນາະ ຕົວນ້ອຍໆ ໝາກດົກເລີຍ. ພໍໄດ້ກິນຢູ່ດອກລະ ມັນດົກເດ້. ຈັກຄົນມາ? ຄົນຫຼາຍບໍ່ລູກ? ຫຼາຍ. ປະມານ? ບໍ່ຮູ້. ບໍ່ຮູ້. ສອງຄົນ. ເອົ້າ ສອງຄົນກໍຫຼາຍເດ້. ລວມໝົດທັງຕີນທັງມືເທົ່າໃດ? 20. ເອີ ທັງຕີນທັງມື 20. ໂດຍ. ປະມານ 20 ຄົນ. ນັບແບບຕີນທັງມືເລີຍບໍ່? ແລກກວ່າ 20 ແຕ່ວ່ານັບໄວ້ ປະມານນັ້ນ. ໂອ້ 20 ຄົນ. ເຫັນຢູ່ໃນຄລິບໄອ້ແດງເດ້. ໂອ້ ສະຕໍຣີໄອ້ແດງ ອັບເດດບໍ່? ຕອນນັ້ນທັນຕື່ນຊ້ຳ ແຕ່ບໍ່ນອນ. ໂອ້ ບໍ່ທັນແຫຼະ ລຸກບໍ່ໄຫວນະ. ໂອ້ຍ ໃສ່ປຸຍຫວານ ຕົວເອງກໍລົງບອກບ່າວໄຊຫັ້ນ ຄັນບໍ່ຫັ້ນຊິບອກໃຫ້ເພິ່ນໄປເຊັນເອົາອັນນັ້ນ ເອົາຢູ່ນີ້ກ່ອນ ກາເຟຫັ້ນນະ ກາເຟກໍກິນກາເຟໄດ້ມາແຕ່ເຊົ້າ. ອັນນີ້ບໍ່ຮູ້ເດ້ ມັນສວຍລະ ໄປໃຜໄປມັນແລ້ວແຫຼະ. ມີແຕ່ຕອນເຊົ້າມື້ອື່ນເດີ ມາກິນເດີ ບອກກ່ອນ. ວ່າສາຍບໍ່ຮູ້ ຊື້ໄວ້ແລ້ວ ວ່າເຂົາມາ ເຂົາຊິຍໍອັນນີ້ ເພິ່ນບໍ່ຮູ້. ຖາມເພິ່ນວ່ານີ້ ເພິ່ນບໍ່ໄດ້ເຂົ້າມາ. ກໍແນວເວົ້າກັນວ່າມື້ວັນສຸກເດີ. ເພິ່ນວ່າວັນສຸກວ່າໄດ້ຍໍບໍ່? ເພິ່ນວ່າບໍ່ຮູ້ເດ້. ເພິ່ນຖາມໄປຊ່ວຍເບົານ້ອງວັນ. ເພິ່ນວ່າບໍ່ຮູ້ ແຕ່ຍິນນ້ອງເພິ່ນວ່າວັນສຸກ ວັນສຸກກໍໄປແຕ່ເຊົ້າ ແຕ່ເຊົ້າໃສ່ເພິ່ນເມື່ອຍຈັກ ໃສ່ປຸຍວັນ. ມາບໍ່ທັນບໍ່? ມາບໍ່ທັນ ບໍ່ມີໃຜມາທັນນະ. ວ່ານີ້ ໂດຍ. ເພິ່ນເຂົ້າມາຫາແລ້ວບໍ່? ໂດຍ. ໂອເຄແລ້ວບັດນີ້ ດີໃຈນຳ ນ້າບ່າວ ຄວາມຝັນ ຢາກມີເຮືອນງາມໆຢູ່ຄືໝູ່ຫັ້ນນະ. ເຈົ້າຢາກໄດ້ຄືເຮືອນໃຜ? ເຮືອນຈັນທະນາ. ເຮືອນຈັນທະນາ. ໂດຍ. ຄືກັນລະບໍ່ບັດນີ້? ບໍ່ຮູ້. ບໍ່ ບໍ່ຄືບໍ່? ບໍ່ໄດ້ໄປເບິ່ງ ເຂົາເຮັດເຮືອນພວກລາວ. ໂອ້ ມັນກໍຄືກັນຫັ້ນແຫຼ້ວ ນ້ອງເຈົ້າວ່າຢາກໄດ້ຄືກັນ. ຍັງບໍ່ທັນແອ້ມເດ້. ບໍ່ທັນແອ້ມ ທັນມຸງ ບໍ່ທັນປູ ມັນບໍ່ຄືແລ້ວ. ມັນຍັງຫຼາຍຢູ່ ໂຕຊິຄື. ຕອນນີ້ມັນບໍ່ທັນຄືແລ້ວ ມັນມີແຕ່ຮ່າງ. ຈັກໜ້ອຍແອ້ມແລ້ວ ມຸງແລ້ວ ຄືກັນເປະໆ. ບໍ່ທັນໄດ້ຄື. ຄົນເຮົາຄືກັນນະ ຍັງບໍ່ທັນໄດ້ທາສະຕິກຂາແປ້ງ. ທາຂາແປ້ງຄືເກົ່າ ບໍ່ທາສີສົບເນາະ. ເອີ ທາສີສົບ ກໍຕ້ອງມີແຫຼະ. ເອົາ ອົດເອົາ ບໍ່ຊ້າກໍໄວແຫຼະ ຈັກໜ້ອຍກໍໄດ້ຂຶ້ນຢູ່ເຮືອນໃໝ່. ຄັນບໍ່ແລ້ວກໍໂຈະໄວ້ພຸ້ນແຫຼະ ລົກມັນເຈົ້າພຸ້ນແຫຼະ ຈັ່ງມາແອ້ມ. ມັນບໍ່ພໍ ເອົາລົກມັນ ຂາຍມັນ. ໄຂມັນໃສ່ ເລັກນ້ອຍ ມັນກໍລົບອອກເປັນບັກຫຼາຍ ເບິດລະໂຕນໜຶ່ງ ລົບອອກ ມາມື້ນັ້ນແປນໝົດ ຄັນບໍ່ມືດອຶມຄຶມນີ້ເຂົ້າໄປເບິ່ງ ກຳລັງເປັນຫົວບໍ່? ແມ່ນ ກຳລັງເປັນຫົວໜ້ອຍເນາະ ມັນສຳປະຫຼັງ ພວກເຂົາຊິໄດ້ກິນ ແລ້ວກໍບໍ່ໄດ້ກິນເນາະ ຮອດເວລາເດ້ ຄືເມື່ອຍເວີຍ ເມື່ອຍບໍ່? ຄືເມື່ອຍ ຄືບໍ່ມີເຫື່ອມີແຮງປານໃດ ບໍ່ໄດ້ກິນເຂົ້າບໍ່? ກິນຢູ່ບໍ່ເຂົ້າ? ກິນ ເຂົ້າກໍກິນຢູ່ ກິນບໍ່ຫຼາຍ ແບບກິນແບບບໍ່ມີອັນນັ້ນ ບໍ່ມີຊີວິດຊີວາ ບໍ່ດີໃຈບໍ່ ຊິໄດ້ເຮືອນໃໝ່ນີ້? ໄມ້ຫຍັງແດ່ບໍ່ພໍອ້າຍແດງ? ໄມ້ບໍ່? ມາ ຖາມອ້າຍແດງເບິ່ງ ຕົງ ຕົງ ທີ່ບໍ່ຄົບມັນນະ ຖາມເພິ່ນ ນີ້ ນີ້ ນີ້ຂາວນີ້ພໍແລ້ວ ຂາວພໍ ຕັ້ງ ຕົງ ຍັງຈັກໂຕກະວ່າ 60 ໂຕ ກໍຊື້ມາ 40 ດີ 100 ໂຕ ອີກ 100 ໂຕ ບໍ່ ອີກ 10 ອີກ 10 ໂຕ ອີກ 60 ອີກ 60 ມາແລ້ວ 40 ທັງເບິດ 100 ກັບລູກຕັ້ງລູກຫຍັງໃດ ເຮືອນນ້ອງກິນ ໄປ 140 140 ເປັນຍັງໄງ ເຫຼືອປະມານ 20 ພໍດີເພິ່ນເຮັດເຮືອນຄົວ ນີ້ເຮົາໄລ່ຊ່ຳວ່າພໍດີເປະໂລດນະ ພໍດີເປະເລີຍບໍ່? ໂດຍ ວ່າຊິໄລ່ເຫຼືອ ອັນນີ້ກະວ່າບໍ່ມີງົບອີກ ໄລ່ຊ່ຳວ່າມັນພໍ 60 ໂຕກະປະມານຢູ່ 6 ລ້ານ 6 6 36 ແມ່ນບໍ່? 6 5 30 9 ລ້ານ ອີກ 8 9 ລ້ານ 8 9 ລ້ານ ແມ່ນບໍ່? ແມ່ນນະ 6 ລ້ານ ບໍ່ເຖິງ 6 ລ້ານປາຍ 100 ໂຕ 6 ລ້ານ 6 ລ້ານ 5 ເດ້ 100 ໂຕ ໂຕໜຶ່ງແມ່ນ 6 ລ້ານ 5 ຢູ່ 3 ລ້ານປາຍ 5 ລ້ານປາຍ 3 4 ລ້ານນີ້ແຫຼະເນາະ ຍັງບໍ່ພໍ ຕັ້ງເດ້ ໄມ້ລູກຕັ້ງ ໄມ້ລູກຕັ້ງ ກໍ ໂອ້ ຍັງຫຼາຍ ຍັງຫຼາຍ ບໍ່ຫວັ່ນ ຍັງວົງກົບ ປະຕູ ໂອ້ຍ ສັງກະສີ ໄມ້ເຊລາ ບໍ່ເຄິ່ງເດ້ນີ້ ບໍ່ເຄິ່ງ ປ້າຍຊື່ ແຄ່ຈຸດເລີ່ມຕົ້ນຊື່ເນາະ ເລີ່ມຕົ້ນຊື່ ຍັງຫຼາຍບໍ່ ຍັງຫຼາຍ ຍັງເປັນແສນ ແສນກວ່າບາດ 60 70 ລ້ານ ແມ່ນ ແຕ່ລະຫຼັງກໍປະມານເກືອບ 200,000 ເກືອບ 200,000 ຈັ່ງແລ້ວ 100 ລ້ານນະ ໂດຍ ເຮືອນຫຼັງໜຶ່ງ 100 ລ້ານ ທຳມະດາ ເຮືອນນ້ອຍໆເດ້ ເປັນຮ້ອຍ ທຳມະດາ ສ່ຳປົກກະຕິ ຂະໜາດປົກກະຕິ ລາຄາຫຼັກຮ້ອຍ ທາງງົບບໍ່ມີ ໝົດເລີຍເດ້ງົບ ແດງກໍໂຈະແລ້ວຕົວນີ້ກໍ ແມ່ນ ໂຈະກ່ອນ ເອົາຕອງແລ້ວກໍເອົາ ພໍໄດ້ປູນະ ເຮັດໄດ້ຢູ່ບໍ່? ພໍໄດ້ປູ ພໍໄດ້ປະໄມ້ນັ້ນ ກໍມັນກໍຫຍ້າມັນບໍ່ພໍ ໄມ້ຕົງບໍ່ພໍ ຕ້ອງມີໄມ້ຕົງເນາະ ບໍ່ຫຼາຍກໍໄດ້ປູໄວ້ແຄ່ນີ້ຢູ່ ປູໄວ້ມັນກໍຊິເດັ່ງອີກ ມັນແຕກ ຂຶ້ນເຮືອນນ້ອງພິນ ຖືກຝົນຖືກຫຍັງ ຖືກຝົນຖືກແດດແຕກ ໄມ້ແປ້ນຫັ້ນ ແມ່ນບໍ່ ປູ ມີແຕ່ມຸງກ່ອນຈະປູບໍ່? ແມ່ນ ຄັນມີໄມ້ ມີສັງກະສີແລ້ວຈັ່ງມາປູ ຄັນວ່າມີສັງກະສີ ເຮົາປູກໍມີແຕ່ໃຊ້ເວລາມື້ດຽວ ມື້ໜຶ່ງແລ້ວກໍເຮົາກໍ ມື້ທີສອງເຮົາກໍຂຶ້ນໄດ້ ອັນນ່າ ໄດ້ຂຶ້ນໄປມຸງ ຮອດແລ້ວ ເຂົ້າຮົ່ມ ສັງກະສີກໍພຸ້ນເດ້ ສັງກະສີກໍປະມານໝື່ນກວ່າ ໝື່ນກວ່າ ບາດ. ແມ່ນ ມັນ 6 ລ້ານ 5. ແຕ່ເຮືອນນ້ອງເພິ່ນນີ້ກໍຊິຫຼຸດຈັກໜ້ອຍ. ຮະ? ຊິຫຼຸດຈັກໜ້ອຍສັງກະສີ ເພາະວ່າທາງໜ້າມັນກໍ ໄດ້ກໍສ່ຳກັນນະ. 3 ແມັດປາຍ 3 ແມັດ 5. ທາງຫຼັງເທົ່າໃດ? ທາງໜ້າ 3 ແມັດ 5 ທາງຫຼັງ 4 ແມັດ 3 4 ແມັດ 3 ທາງຫຼັງ. ເດືອນລະແປດແຜ່ນ. ແມ່ນ ບໍ່ ເຈັດ. ເຈັດບໍ່? ເດືອນລະເຈັດແຜ່ນ ຄືກັນໝົດຫັ້ນ ເຈັດແຜ່ນໝົດ. ສ່ຳກັນ. ມັນ 10,000 10,000 ກວ່າບາດ ກວ່າບາດ. ເຫຼັກຕະປອກຕະປູທັງລົບເດ້. ຢູ່ໄດ້ ຮັບຈ້າງ. ໄດ້ບໍ່? ໄປຮັບຈ້າງລະບ່າວ ຕິດໜີ້ຄືກັນເດ້ລະບ່າວ. ເສຍຫຍ້າ ບ່າວຕິດໜີ້ ມີເງິນຄືກັນ. ກໍໄປນອນສວນບ່າວຕຽງ. ໄປບໍລິສັດເນາະ. ໄປນອນກັບປ້າ. ເອົາ ເດືອນໜຶ່ງເພິ່ນໃຫ້ນອນເປັນໝູ່ເພິ່ນນັ້ນ 500,000. ຮະ? ເທົ່າໃດ 3 ແມັດບໍ່? ໂຕນີ້ບໍ່? ແສນ 2 ເດືອນກໍລ້ານໜຶ່ງເດ້. ປະມານນັ້ນແຫຼະ. 2 ເດືອນລ້ານໜຶ່ງກໍໄດ້ເດ້. ໄດ້ໄມ້ ໄມ້ຕົງ. ເຮົາກໍຍັງວ່າ 3 ແມັດ 5 ສີ່ໂຕ ຫ້າໂຕ. ປົກກະຕິເພິ່ນແມັດໜຶ່ງມັນຢູ່ພຸ້ນເດ້ ພີ່ໝູ່ລະ. ຍາກເດ້ພີ່ນ້ອງເນາະ ຊ່ຳຊິແລ້ວເຮືອນຫຼັງໜຶ່ງ. ອໍ ບໍ່ງ່າຍ. ປິ່ນເບົານົງກໍເຈັບໆຫົວ. ໂອ້ຍ ຊ່ຳຊິໄດ້ ລອດມາໄດ້ກໍຄືເອົາບຸນນະ ນ້ອງປິ່ນກໍ ບໍ່ງ່າຍແຫຼະ. ສຳລັບນ້ອງເພິ່ນນີ້ແຮງຍາກ. ແມ່ນ ເຍາະ ຍາກ ຖືວ່າຍາກ. ນ້ອງປິ່ນຍັງວ່າມາໄດ້ປະມານ 70% ແລ້ວ ຢຸດສະງັກບັດນີ້. ອັນນີ້ໄດ້ປະມານ 20% ເນາະ. ຈັກຊິເຮັດຈັ່ງໃດ. ນ້ອງພິນນີ້ຫຼາຍເຕີບໄດ໋ ນ້ອງພິນແຫຼະ. ພໍລູກຕັ້ງລູກຫຍັງຄົບໝົດເດ້. ໂດຍ. ບໍ່ມີແຕ່ໄມ້ແປ້ນກັບສັງກະສີຊື່ໆ ໄມ້ແປ້ນແອ້ມເນາະ ກັບສັງກະສີ. ໂດຍ. ວົງກົບ. ແມ່ນ. ເອົາເລີຍເນາະ. ກັບນ້ອງບົວວັນນີ້ ບໍ່ມີຫຍັງເລີຍ ໄດ້ແຕ່ເສົາກັບໄມ້ແປ້ນປູຕອນນີ້. ນ້ອງບົວວັນກິນຜັກແທນເຂົ້າ. ເພາະວ່ານ້ອງເພິ່ນນີ້ ເວົ້າແທ້ກະ ເວົ້າຕຽງເພິ່ນກະຖ່າຍ ແຕ່ວ່າມັນບໍ່ຂຶ້ນ ແບບບໍ່ໄດ້ເປີດການມອງເຫັນແບບນີ້ເນາະ. ໂດຍ. ຜູ້ໃຫຍ່ສ່ວນຫຼາຍບໍ່ໄດ້ເຫັນເພິ່ນ. ໂດຍ. ໂອ້. ທາງໄອ້ນົງຊິຈ່າຍຄ່າໄມ້ບໍ່? ຈ່າຍຄ່າໄມ້ເພິ່ນ ໄມ້ຄາງຫັ້ນແຫຼະ ໂຕ 6 ແມັດຫັ້ນນະ ກ່ອນນີ້ ມັນບໍ່ເຖິງຫັ້ນນະ ເປັນຫຍັງເນາະ. ແຕ່ວ່າບ່າວຊາຍຈ່າຍແລ້ວບໍ່? ຍັງ. 600,000 ບໍ່? ໂດຍ. 600,000 ເນາະ ໂຕນັ້ນນຳບ່າວຊາຍເພິ່ນ ໂຕ 600,000 ແລ້ວໂຕນີ້ນຳນ້ອງຈ່າຍ ເພາະວ່າໂຕນີ້ສອງໂຕກະລ້ານໜຶ່ງເພເນາະ ເພິ່ນຂາຍໂຕໜຶ່ງ 500,000 6 ແມັດເດ້ ບໍ່? ໂດຍ. ຊື້ ເພາະມັນບໍ່ມີໄມ້ 6 ແມັດ 5 ແມັດ ເທີນໄດ້ຕໍ່ເພເນາະ. ກໍເລີຍວ່າຊື້ນຳໄມ້ແດງໂຕນີ້ ແລະໂຕ 5 ແມັດ ໂຕ 5 ແມັດຫັ້ນເພິ່ນຂາຍກໍ 400,000. ໂດຍ. ເພາະວ່າຊື້ນຳເຂົາກໍ 250,000. ໂດຍ. ແລ້ວ 350,000 ສາມ ບໍ່ແມ່ນ 250,000 ຂາຍ 300,000 ເດ້. ກໍໄດ້ 50,000 ໃສ່ນ້ຳມັນລົດ. ພໍຊິເອົາຢູ່ຫັ້ນກະມັນບໍ່ມີເພເນາະ ຄັນບໍ່ຊື້ນຳເຂົາກໍ 250,000 ບ່າວນົງຊື້. ພໍດີເພິ່ນກໍຄ່ານ້ຳມັນລົດມັນລ່າງ ເພິ່ນຊື້ມາເດ້ ເພິ່ນຂາຍຕໍ່ນະ ຊິແພງໜ້ອຍໜຶ່ງ. ຖ້າວ່າຊື້ນຳເຂົາເຈົ້າເອງກໍບໍ່ແພງ ແຕ່ວ່າເຂົາກໍບໍ່ໄດ້ຂຶ້ນ ຊ່ວງນີ້ຝົນຕົກ ກໍເລີຍຊື້ນຳໄອ້ແດງເລີຍ. ມີແຕ່ໂຕ 600,000 ທາງບ່າວຊາຍຊິໃຫ້ເດີ. ເພາະວ່າໂຕນັ້ນເປັນເງິນທາງຜູ້ໃຫຍ່ເພິ່ນເນາະ. ອັນນີ້ກໍເປັນຜູ້ໃຫຍ່ທາງພໍ່ບຸນທົງເນາະ. ລ້ານໜຶ່ງ ເຫຼືອທີ່ບ່າວນົງຊື້ນີ້ແຫຼະ ຕີນເສົາ ແລ້ວກໍຍັງຢູ່ລ້ານໜຶ່ງ 90,000 ກີບເນາະ ລ້ານໜຶ່ງກັບ 90,000. ແຕ່ວ່າຕອນນີ້ຍັງເຫຼືອຢູ່ 90 ເພເນາະ. ມີແຕ່ຊິຊື້ແນວຢູ່ແນວກິນມາໃຫ້ເພິ່ນ ຄັນວ່າມັນຈຳເປັນກໍຊື້ເຫຼັກຕະປອກຕະປູນັ້ນມາ 90,000 ກໍໄດ້ຫຼາຍເຕີບຢູ່. ແມ່ນ. ເນາະ. ແມ່ນ. ມີແຕ່ຊື້ເຫຼັກຕະປູຫັ້ນຈະມາໃຫ້ເພິ່ນ ມີແຕ່ເທົ່ານັ້ນແຫຼະເນາະ ອ້າຍເດີ. ໂດຍ 500,000 ມີແຕ່ 600,000 ທາງບ່າວຊາຍມາໃຫ້. ຄ່າໄມ້ນີ້ພີ່ນ້ອງເນາະ ມາຊື້ຕື່ມອີກສີ່ໂຕ ເພາະມັນບໍ່ພໍເຮັດຄັນໄດເລີຍນະ. ຊື້ມາເຮັດຄັນໄດເລີຍ ໃຫ້ມັນແລ້ວເລີຍ. ໜ້າ 20 ຫວາ? ຄັກຢູ່ດອກຄັນໄດ. ຈັ່ງຊັ້ນແຫຼະພີ່ນ້ອງເອີຍເນາະ. ໂອເຄພີ່ນ້ອງເນາະ ກະມາເບິ່ງເນາະ ມາຕິດຕາມນຳເພິ່ນ. ຕອນນີ້ກະຍໍຂຶ້ນແລ້ວ ມາ ອັບເດດຊ່ອຍກັນ ອັບເດດຊ່ອຍກັນພີ່ນ້ອງເນາະ ທີ່ມີຜູ້ໃຫຍ່ເພິ່ນ ແມ່ນ ທາງບໍ່ຕຽງ ເມດຕາສົງສານເນາະ ຢາກຊ່ວຍທາງອີ່ຫຼ້າເພິ່ນ ເພາະວ່າຕອນນີ້ກໍຍັງຂາດຫຼາຍຢ່າງ ຈັ່ງວ່າກັນພີ່ນ້ອງເອີຍ. ຕອນນີ້ກໍ ສີ ລູກຕັ້ງ ໄມ້ແປ້ນແອບ ໄມ້ວົງກົບ ປະຕູປົງອຽບ ໂອ້ ຫຼາຍ ຢ່າງ. ຄັນຢາງບໍ່ໄດ້ກໍສັງກະສີຊະ ພໍໄດ້ມຸງກັບປູກ່ອນ ກໍຍັງໂອເຄ. ເອົາໄວ້ເນາະ. ແມ່ນ ແຕ່ວ່າເຮົາຕັ້ງໄວ້ສະຫຼັງຫ່າງ ບັດນີ້ກໍຖືກແດດຖືກຝົນກໍຄືວ່າແຫຼະ ບິດບ້ຽວ. ຫຼາຍເດືອນກໍບິດບ້ຽວ. ອັນນີ້ຮ້ອນເດ້ ເບິ່ງບ່າວໜຸ່ມ ແມ່ນ ເຫື່ອແຕກຂ້າງຫຼັງ. ບ້ານຄັນດອນນີ້ອາກາດ ປຽກໝົດ ຮ້ອນອີ່ຫຼີເນາະ. ໄປ ມີແຕ່ນ້າບ່າວຊິກັບກ່ອນເດີ ບາດນີ້ ສູ້ໆ ອີກບໍ່ດົນ ບາງທີໂຊກໃຫຍ່ລົ້ນທັບ ຖືກເລກ ຖືກເລກ ເຮືອນເຈົ້າກໍຊິແລ້ວໄວເດີ. ນ້າບ່າວຊິກັບກ່ອນບາດນີ້. ເອົ້າ ພີ່ນ້ອງ ບ່າວເມກກໍຊິຂໍໂຕໄປວຽກຕໍ່ກ່ອນເດີ ບາດນີ້ ຂອບອົກຂອບໃຈຫຼາຍໆເນາະ ທີ່ຊ່ວຍເຫຼືອທາງຄອບຄົວນ້ອງໂບວັນເນາະ ໃຫ້ນ້ອງເພິ່ນມີເຮືອນງາມໆຢູ່. ຕອນນີ້ບໍ່ແລ້ວກໍຖືວ່າເປັນຮູບເປັນຮ່າງແລ້ວພີ່ນ້ອງເນາະ ກໍຈັ່ງວ່າກັນອີກເທື່ອໜຶ່ງ. ໃຈກໍຂອບອົກຂອບໃຈ ຂອບບຸນຂອບຄຸນຫຼາຍເດີ ຜູ້ໃຫຍ່ໃຈບຸນ. ຂໍໃຫ້ໂຊກໃຫ້ໝານເນາະ ໃຫ້ລ່ຳໃຫ້ລວຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ແລະ ຂອບໃຈ FC ເນາະ ທີ່ເຂົ້າມາຕິດຕາມ ແລະກະເປັນກຳລັງໃຈໃຫ້ທາງທີມງານພວກເຮົາເນາະ ລາວໃຕ້ ແລະກະຂອບອົກຂອບໃຈຫຼາຍພີ່ນ້ອງເນາະ. ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ມີແຕ່ຄວາມສຸກເດີ ສຸກກາຍສຸກໃຈເບິດສູ່ຜູ້ສູ່ຄົນ. ພົບກັນໃໝ່ຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ ສະບາຍດີ.